ເຈົ້າ ສະບາຍດີ. ຂ້າພະເຈົ້າຊື່ທ້າວ ຈັນທະວີ ແລະ ຂ້າພະເຈົ້າຊື່ທ້າວ ຕິຫົງເດເນາະ. ມື້ນີ້ຈຸດປະສົງຫຼັກຂອງພວກຂ້າພະເຈົ້າທັງສອງຄົນ ຈະມານຳສະເໜີກ່ຽວກັບການທົດລອງວິທີການເຮັດກາວເນາະ ແບບງ່າຍໆເນາະ. ເຊິ່ງອຸປະກອນຂອງເຮົາມີ ອຸປະກອນຂອງເຮົາມີດັ່ງນີ້ເນາະ. ໜຶ່ງຄືຜົງສະໜໍເນາະ ແລ້ວກໍນ້ຳມັນແອັດຊັງເນາະ ທີ່ຈະມາປະສົມຫາຜົງສະໜໍ. ເຊິ່ງລາຍລະອຽດມາເບິ່ງການທົດລອງຂອງເຮົາເລີຍເນາະ. ເຈົ້າ. ຂັ້ນຕອນທຳອິດເນາະ ເຮົາຈະເອົາຟອງສະໜໍປ້ອນລົງໄປໃນນີ້ ແລ້ວເຮົາຈະເອົານ້ຳມັນແອັດຊັງຖອກໃສ່. ເຈົ້າ. ຫຼັງຈາກນັ້ນເຮົາຈະຄົນມັນ ເອົາໃສ່ຕື່ມ. ຈະເຫັນໄດ້ວ່າມັນກຳລັງຈະກາຍເປັນກາວເລີຍ. ເຊິ່ງເຮົາຈະມາຕິດເຈ້ຍ ສາມາດຕິດເຈ້ຍໄດ້ ເປັນກາວຕິດເຈ້ຍໄດ້. ເນາະ ຕິດເຈ້ຍແບບນີ້ໄດ້ເນາະ ຫຼືວ່າເຮົາຕິດຝາໃຫ້ເບິ່ງເລີຍກໍໄດ້ເນາະ. ຢູ່ເນາະ. ນີ້ຄືການທົດລອງຂອງເຮົາເນາະ ມີພຽງເທົ່ານີ້ເນາະ. ການທົດລອງວິທີງ່າຍໆແບບນີ້ ຖ້າຫາກວ່າຢູ່ແຖວບ້ານໄກເນາະ ບໍ່ມີເງິນໄປຊື້ກາວ ກໍສາມາດເຮັດກາວແບບງ່າຍໆແບບນີ້ໄດ້ເນາະ. ເຈົ້າ ຜ່ານການທົດລອງຂອງຂ້າພະເຈົ້າກໍໝົດພຽງເທົ່ານີ້. ຂໍຂອບໃຈ.